າຍດີຕອນເຊົ້າເນາະ ມື້ນີ້ຊິມາເບິ່ງຜົນງານທີ່ວ່າພໍ່ແມ່ໄດ້ສ້າງມາກັບມື ກໍຄືຕົ້ນມ່ວງເນາະ ຕອນນີ້ກຳລັງດອກດົກໆນີ້. ປີນີ້ໝາກມ່ວງຄືຊິດົກເນາະຕອນນີ້. ອັນນີ້ບ່າວຄຳສີຊື້ມາເບ້ຍໜຶ່ງ 80 ພັນ ປູກມາໄດ້ 3 ປີພໍດີໄດ້ກິນເນາະ ສຳລັບສຽບຍອດໝາກມ່ວງໜ່ວຍລະໂລນີ້ ໝາກມ່ວງຂຽວສະເຫວີຍບໍ່ ຫຼືໝາກມ່ວງຫຍັງນີ້ແຫຼະເນາະ. ເບິ່ງຜົນງານ ຄືດອກແລ້ວເນາະ ມັນດອກນີ້ ປີແລ້ວນີ້ມັນມາຢູ່ປະມານ 20-30 ໝາກ ມັນຫຼົ່ນເບິດເນາະ ເພາະມັນຍັງຮັກສາບໍ່ໄດ້ ຍັງເຫຼືອແຕ່ສີ່ໜ່ວຍ. ປີນີ້ບໍ່ຮູ້ວ່າຊິເຫຼືອຈັກໜ່ວຍເນາະ ມາເບິ່ງກັນເນາະ. ປີນີ້ກຳລັງດອກ ນີ້ແມ່ນຕົ້ນພ້າວເນາະ ຕົ້ນໝາກພ້າວທີ່ເຮົາປູກແຄມໜອງ. ໂອ້ ອອກຫຼາຍແທ້. ຕົ້ນອາໂວກາໂດທີ່ວ່າບ່າວຄຳສີຊື້ມາແລ້ວປູກ ໄດ້ຫົດນ້ຳແຕ່ລະມື້ເນາະ ກຳລັງຂຽວງາມອຸ້ມທົນ. ອັນນີ້ແມ່ນມະພ້າວຫອມ. ຕົ້ນມະມ່ວງປີນີ້ໝາກຫຼາຍໆເນາະ ດອກເບິດທຸກກົກປີນີ້ເນາະ. ໂອ້ ງົວເຂົ້າມາບໍ່ໄດ້ວະ. ຕົ້ນນີ້ກໍດອກເນາະ. ນີ້ແມ່ນກຳລັງປູກເນາະ ຕົວນີ້ເນາະ ຍັງບໍ່ໄດ້ເອົາເຟືອງມາຖົມເລີຍ. ແມ່ນດອກເບິດແລ້ວເນາະ ສະເພາະພຸ້ນເນາະ. ປີນີ້ໝາກມ່ວງຫຼາຍນະປີນີ້ເນາະ ຄິດວ່າຊິບໍ່ໝາກເລີຍປີນີ້ ແຕ່ວ່າດອກເບິດແລ້ວເນາະ. ສຳລັບຕອນນີ້ກະແມ່ນດອກຮຽບຮ້ອຍແລ້ວເນາະ ຢູ່ແຄມຄັນຝາຍເນາະ. ນີ້ແມ່ນຖຽງນາເນາະ ແມ່ນຕົ້ນພ້າວທີ່ວ່າເພິ່ນໄດ້ປູກໄວ້ຕາມແຄມຄັນຝາຍເນາະ. ຕົ້ນໝາກມ່ວງ ໝາກມ່ວງທຳມະຊາດ ໝາກມ່ວງໂຕນເນາະ ຕົ້ນໝາກຫຸ່ງ. ນີ້ສຳລັບຕົວເດັດເນາະ ໝາກມີ້ ເອົາມາປີແລ້ວນີ້ ປີຊືນນີ້ເນາະ 2 ປີນີ້ນະ 2 ປີກວ່າໆ ຊື້ຕົ້ນລະ 80 ຕົວນີ້ເນາະ ສຽບຍອດ. ຕອນນີ້ແມ່ນຕິດແລ້ວນີ້ ບໍ່ຮູ້ວ່າຊິຍັງເຫຼືອຢູ່ຈັກໝາກເນາະ ມັນຕິດແລ້ວນີ້ເນາະ. ໝາກນີ້ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເນາະ ປະມານ 10 ໝາກ ຕົ້ນນ້ອຍໆ ສ່ຳແຂນນີ້ເນາະ. ນີ້ໝາກມີ້ມາເລເນາະ ນີ້ເນາະ ຊື້ມາປີຊືນນີ້ບໍ 2 ປີປາຍນີ້ແຫຼະປະ. ອັນນີ້ກໍຄືແອັບເປິ້ນເນາະ ໝາກມ່ວງແອັບເປິ້ນ ດອກແລ້ວ ປີນີ້ກໍເອົາຊື້ມາພ້ອມດຽວກັນເລີຍ. ບໍ່ຮູ້ຊິຍັງເຫຼືອຈັກໝາກເນາະ ດອກແລ້ວນີ້. ນີ້ແອັບເປິ້ນຕົວນີ້ ເດັດເລີຍຕົວນີ້ເນາະ. ໂອ້ ຍັງບໍ່ໃຫຍ່ປານໃດ ໝາກແລ້ວ. ຄືຕົ້ນມ່ວງທີ່ຢູ່ແຖວນີ້ເນາະ ກໍຄືແມ່ນດອກເບິດແລ້ວເນາະ ທີ່ພໍ່ໄດ້ປູກໄວ້ ປູກແກ່ນເລີຍຕົວນີ້ເນາະ ກໍຄືປະມານ 4-5 ປີໄດ້ກິນເນາະ. ປີແລ້ວນີ້ກໍໄດ້ກິນແລ້ວ ປີນີ້ກໍໝາກເນາະ 4-5 ປີແມ່ນໝາກແມ່ນດອກເບິດແລ້ວເນາະ. ກໍໃຊ້ເວລາບໍ່ດົນເນາະ ຄືຕົວນີ້ຖ້າເຮົາສ້າງຂຶ້ນມາແລ້ວ ມັນກໍຈະຕົກມາເຊັ່ນລູກເຊັ່ນຫຼານເຊັ່ນເຫຼນພຸ້ນແຫຼະ ໄດ້ກິນເບິດເນາະ. ນີ້ແມ່ນດອກເບິດ ໝາກມ່ວງແຖວນີ້ເນາະ ແລະຢູ່ຊານຖຽງຕ່າງໆ ອ້ອມຖຽງແມ່ນມີຕົ້ນໄມ້ ຕົ້ນມະຂາມ ຕົ້ນໝາກມ່ວງ ຕົ້ນໝາກມີ້ເນາະ ຕົ້ນໄຜ່ ກໍໄຜ່ ກໍຫຍັງເນາະ. ຍາມໄຮ່ຍາມນາມານີ້ບືດເນາະ ເວົ້າເລື່ອງໜໍ່ໄມ້ເນາະ ພໍໄດ້ຢູ່ໄດ້ກິນເນາະ. ນີ້ແມ່ນຕົ້ນໝາກ ໜາວເນາະ ກຳລັງປູກ ກຳລັງໃຫຍ່ຂຶ້ນມາສ່ຳໂປ້ຕີນແລ້ວເນາະ ໝາກມ່ວງຕົວນີ້. ຣີວິວ ນີ້ ນີ້ແມ່ນຕົ້ນໝາກມ່ວງ ຢູ່ໃນສວນຕົວນີ້ເນາະ ແມ່ນດອກເບິດນີ້ເນາະ ນີ້ ດອກເປັນທີ່ຮຽບຮ້ອຍຕົວນີ້ເນາະ. ນີ້ແມ່ນຜັກ ຜັກສະໝິກ ແລ້ວຜັກຕູມສະອຸ. ນີ້ແມ່ນຕົ້ນລຳໄຍເນາະ ກຳລັງໃຫຍ່ຂຶ້ນຕົວນີ້. ຕົ້ນລຳໄຍນີ້ດົນໆ ຄືວ່າປູກແຕ່ດົນແລ້ວຍັງບໍ່ໃຫຍ່ຢູ່ ຄືວ່າແບ້ເຂົາກັດນີ້ ຕອນນັ້ນມີແບ້ຢູ່ສວນ. ນີ້ຕົ້ນໝາກພ້າວ ອັນນີ້ໝາກມ່ວງ ໝາກມ່ວງ ໝາກມ່ວງຫຍັງຕົວນີ້ຫາງາມເດ້ ແຊບອີກເນາະ ມັນສຸກນະ ອາໄສກິນສຸກຢ່າງດຽວ. ຕົ້ນພ້າວ ໂຕຢູ່ຊານທຽນກະແມ່ນດອກເບິດ ປີນີ້ໝາກມ່ວງໝາກຫຼາຍໆ ປີນີ້ເນາະ. ນີ້ແມ່ນເຂດແດນຮົ້ວເນາະ ຖຽງ ນີ້ສະມາຊິກ. ມີສວນໝາກເຜັດ ພໍໄດ້ກິນໃນຄອບຄົວເນາະ ຍັງປູກບໍ່ຫຼາຍເທື່ອ ຍັງບໍ່ມີເວລາໄປຫັ້ນໄປນີ້ ຍາກເນາະ. ອັນນີ້ອັນດຽວກັນ ໝາກມ່ວງຕົວນີ້ ຈັກໝາກມ່ວງຫຍັງຕົວນີ້ ຢາກຄ້າຍໆ ໝາກມ່ວງຂຽວສະເຫວີຍນະ ແຕ່ເປັນລຸ້ນນ້ອຍເນາະ. ນີ້ແມ່ນໝາກມີ້ເນາະ ນີ້ເນາະ ນີ້ປູກແກ່ນດົນແລ້ວ ຍັງບໍ່ເຫັນໝາກຈັກເທື່ອ ຕົວນີ້ເນາະ. ນັ້ນແມ່ນເປັນໝາກມ່ວງແອັບເປິ້ນ ຕົ້ນລຳໄຍ ໝາກມ່ວງຂຽວສະເຫວີຍ ໝາກມ່ວງໄຂ່ຂຽວສະເຫວີຍ ເບິດໄກແລ້ວເນາະ.